ມື້ໃດກໍຂຶ້ນເຮືອນເຈົ້ານ້ອງຈ້ອຍ? ວັນທີ 14 ທີ 14 ໂດຍ. ທີ 14 ໂອ້ ຊິຮອດໄດ້ນີ້ກໍເນາະ ພໍດີຂຶ້ນເຮືອນນ້ອງມາຍແລ້ວເນາະ. ໂດຍ. ຖືກວັນສຸກບໍ່? ເຮືອນເຮົານະ. ໂດຍ. ຖືກວັນສຸກ ວັນທີ 14 ເນາະ ເພາະວ່າ ແມ່ນມື້ຂຶ້ນເຮືອນນີ້ຊິບອກແມ່ຢູ່ບໍ່? ບອກແລ້ວ. ຮະ? ບອກ. ບອກຢູ່. ພີ່ນ້ອງເນາະ ເພື່ອນເລ່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວ ພີ່ນ້ອງເອີຍ. ມາພົບມາພໍ້ກັນ ມື້ນີ້ກໍຢູ່ທາງເຮືອນທາງຊານຂອງນ້ອງຈ້ອຍເນາະ. ຫຼັງຈາກທີ່ວ່າບໍ່ໄດ້ມາຫຼາຍມື້ຫຼາຍວັນ ກໍມາບັດນີ້ກໍຖືວ່າປ່ຽນແປງໄປຫຼາຍຢ່າງ ພີ່ນ້ອງເນາະ. ທາງຮົ້ວທາງຫຍັງເພິ່ນກໍໃສ່ເຫຼັກຫັ້ນນະ ແລ້ວຮຽບຮ້ອຍ ພີ່ນ້ອງເນາະ. ດຽວນ້ອງພັດໄຊພາພີ່ນ້ອງໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ສາເຫດທີ່ວ່ານ້ອງພັດໄຊບໍ່ໄດ້ມາກໍສອງມື້ ພີ່ນ້ອງເນາະ ສອງມື້ສາມມື້ ພີ່ນ້ອງເອີຍ ທີ່ວ່າບໍ່ໄດ້ມາທາງບ້ານທາງເຮືອນນ້ອງຈ້ອຍ ນ້ອງດາວເນາະ. ກໍຍ້ອນວ່າຄາວຽກຄາງານ ພີ່ນ້ອງ ຄືຫຼາຍຄົນຮູ້ແຫຼະ ພີ່ນ້ອງເອີຍ. ຊ່ວງນີ້ມັນກໍງານດອງງານບຸນ ພີ່ນ້ອງເນາະ. ມື້ອື່ນມື້ຮືນີ້ກໍມີງານອີກແລ້ວນີ້ ພີ່ນ້ອງເນາະ. ງານດອງອີກ ພີ່ນ້ອງເນາະ ດອງໝູ່ ພີ່ນ້ອງເອີຍ ວັນທີ 10 ນີ້ກະໝູ່ຂອງອ້າຍນະ ພີ່ນ້ອງເນາະ. ກະຈັກຊິໄດ້ໄປບໍ່ໄດ້ໄປກໍຍັງບໍ່ຮູ້ດອກ ພີ່ນ້ອງເອີຍ ແຕ່ວ່າບັດເຊີນເພິ່ນ ເພິ່ນຮອດກະ ບາງທີກະຊິພາກໄປນຳໝູ່ ພີ່ນ້ອງເນາະ. ບາງເທື່ອກໍບໍ່ໄດ້ໄປ ບາງເທື່ອກໍໄປ ພີ່ນ້ອງເນາະ ກໍຍັງບໍ່ຮູ້ ພີ່ນ້ອງເອີຍ. ເງິນກໍແຮ່ງບໍ່ມີວ່າຊ່ວງນີ້ເນາະ ມີແຕ່ງານ ມີແຕ່ບຸນ ພີ່ນ້ອງເອີຍ. ແຕ່ເຮັດໄດ້ ພີ່ນ້ອງເນາະ ທີ່ເພິ່ນທີ່ໂຕ ເພິ່ນຮອດເຮົາ ບັດທີ່ເຮົາກໍຮອດເພິ່ນຫັ້ນແຫຼະ ພີ່ນ້ອງເນາະ. ຕ່າງຄົນຕ່າງອາໄສກັນ ເພື່ອນມະນຸດນຳກັນ ພີ່ນ້ອງເນາະ. ບໍ່ຖິ້ມບໍ່ປະກັນດອກ ພີ່ນ້ອງເອີຍ. ຈັ່ງໃດກໍເຮັດໄປ ພີ່ນ້ອງເນາະ. ຢູທູບກັບນ້ອງພັດໄຊກໍເລື້ອຍໆ ພີ່ນ້ອງເນາະ ກໍບໍ່ໄດ້ອັນເຮົາເຊົາ ພີ່ນ້ອງເນາະ. ບາງຄົນກໍແຊັດມາຖາມຢູ່ ພີ່ນ້ອງເນາະ FC ຫຼາຍຄົນກໍວ່າເປັນຫ່ວງນ້ອງພັດໄຊ ເປັນຈັ່ງໃດ ເຊົາເຮັດແລ້ວບໍ່ ຢູທູບ ຄືວ່າບໍ່ເຫັນລົງຄລິບສອງມື້ພຸ້ນເນາະ ພີ່ນ້ອງເນາະ. ຜູ້ຖ້າເບິ່ງເພິ່ນກໍຖ້າເບິ່ງຢູ່ ພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເດີ FC ຄືວ່າຜູ້ຫຼັກຜູ້ໃຫຍ່ເນາະ ທີ່ຍັງມອງເຫັນນ້ອງພັດໄຊ ພີ່ນ້ອງເນາະ ແລະເປັນຫ່ວງນ້ອງພັດໄຊ ພີ່ນ້ອງເນາະ. ບາງຄົນກໍມັກ ບາງຄົນກໍບໍ່ມັກ ກໍເປັນຫຍັງ ພີ່ນ້ອງເນາະ. ຄົນມັກກໍເບິ່ງ ພີ່ນ້ອງເນາະ. ນ້ອງພັດໄຊກໍຖ່າຍໃຫ້ນ້ອງເບິ່ງເລື້ອຍໆ ພີ່ນ້ອງເນາະ. ກໍຍັງບໍ່ຮູ້ ພີ່ນ້ອງເນາະ. ສົມມຸດວ່າກໍຄິດຢູ່ໄດ໋ ພີ່ນ້ອງເນາະ ວ່າເຮັດຢູທູບນັ້ນນີ້ ມັນກໍລາຍໄດ້ມັນກໍພໍແຕ່ໃສ່ນ້ຳມູກນ້ຳມັນ ພີ່ນ້ອງເນາະ. ຄືນ້ອງພັດໄຊກໍບໍ່ມີຜູ້ຫຼັກຜູ້ໃຫຍ່ແບບວ່າຢູ່ເບື້ອງຫຼັງຫັ້ນນະ ພີ່ນ້ອງເນາະ. ບໍ່ມີພໍ່ຮັກບໍ່ແມ່ຮັກ ແບບວ່າຄອຍສະໜັບສະໜູນຢູ່ເບື້ອງຫຼັງໃຫ້ຫັ້ນນະ ພີ່ນ້ອງເນາະ. ບໍ່ມີຈັກຄົນເລີຍ ພີ່ນ້ອງເນາະ. ບາງຄົນວ່ານ້ອງພັດໄຊມີຜູ້ຫຼັກຜູ້ໃຫຍ່ ບໍ່ມີ ພີ່ນ້ອງເນາະ. ແຕ່ລະເດືອນກໍມີແຕ່ເງິນຍອດວິວ ພີ່ນ້ອງເນາະ ຍອດວິວໃນຢູທູບ ພີ່ນ້ອງເອີຍ. ເອົາເງິນຍອດວິວມາໃສ່ນ້ຳມູກນ້ຳມັນ ກິນຢູ່ນັ້ນນີ້ແຕ່ລະມື້ແຕ່ລະວັນ ພີ່ນ້ອງເນາະ. ເພາະວ່ານ້ອງພັດໄຊກໍບໍ່ໄດ້ຂໍເງິນນຳພໍ່ນຳແມ່ ພີ່ນ້ອງເອີຍເນາະ. ກໍຫາເອງໃຊ້ເອງ ພີ່ນ້ອງເອີຍ. ຫາເນາະ ໄດ້ໜ້ອຍກໍໃຊ້ໜ້ອຍ ຫາໄດ້ຫຼາຍກໍໃຊ້ຫຼາຍ ພີ່ນ້ອງເນາະ. ຊ່ວງໄດ້ຫຼາຍກໍເກັບແດ່ ພີ່ນ້ອງເນາະ ແຕ່ວ່າຊ່ວງເອົາມາໃຊ້ບາດຊ່ວງມັນບໍ່ໄດ້ຫັ້ນແຫຼະ ພີ່ນ້ອງ. ຄືຊ່ວງນີ້ນີ້ຍອມຮັບວ່າພວກນ້ອງພັດໄຊກໍຫາເງິນບໍ່ໄດ້ເລີຍ ພີ່ນ້ອງເນາະ ພໍແຕ່ໄດ້ກິນວ່າຊັ້ນຊະ ພີ່ນ້ອງເອີຍ. ຄືຢູທູບກໍໄດ້ດອກເດືອນລະ 2-3,000 ບາດ ພີ່ນ້ອງເນາະ ເດືອນລະ 100 ຫຼຽນ ພີ່ນ້ອງເອີຍ. ຄັນວ່າເປັນເງິນກີບກໍປະມານ 2 ລ້ານກວ່າ ພີ່ນ້ອງເນາະ. ບັດນີ້ຄ່ານ້ຳມັນລົດກໍມື້ລະ 50 ກິນເດ້ບັດນີ້ ພີ່ນ້ອງເນາະ ກິນເຂົ້າກິນນ້ຳນັ້ນນີ້ອີກ. ໄລ່ຕ່ຳໆໄວ້ພີ່ນ້ອງເນາະ ໄລ່ຕ່ຳໆໄວ້ນີ້ ບໍ່ຕ່ຳແລ້ວມື້ລະແສນພີ່ນ້ອງເນາະ ມື້ລະແສນປາຍບາງມື້ກໍພີ່ນ້ອງເອີຍ. ຄັນວ່າເຮົານອນຢູ່ເຮືອນລ້າໆ ກໍເສຍເງິນຄືກັນພີ່ນ້ອງ ນອນຢູ່ເຮືອນລ້າໆເນາະ ບາງເທື່ອຢາກນັ້ນຢາກນີ້ ກໍແຄ່ເຮັດໄປພີ່ນ້ອງເນາະ ກໍຈົນກວ່າຊ່ຳຊາບໍ່ໄຫວອີ່ຫຼີພີ່ນ້ອງເນາະ. ຄັນວ່ານ້ອງບັດໄຊກໍບໍ່ໄຫວອີ່ຫຼີກໍຊິໄດ້ຖອຍພີ່ນ້ອງເນາະ ກໍບໍ່ແມ່ນວ່າຊິປະຊິຖິ້ມເລີຍດອກ YouTube ເນາະ ກໍຊິໄປຫາເຮັດວຽກອື່ນນຳ ແລ້ວກໍຊິເຮັດ YouTube ນີ້ເຮັດເປັນອາຊີບເສີມບາດນີ້ພີ່ນ້ອງເນາະ. ວ່າຕອນນີ້ນ້ອງບັດໄຊກໍເຮັດ YouTube ນີ້ເອົາເປັນອາຊີບຫຼັກຢູ່ພີ່ນ້ອງເນາະ ເອົາເປັນອາຊີບຫຼັກ ຄືທາງອ້າຍຕຸຄຳເພິ່ນກໍຊິເປັນອ້າຍຕຸຄຳເພິ່ນພີ່ນ້ອງ ເພາະວ່າເພິ່ນກໍໄປຫາເງິນຢູ່ກຸງເທບ ແລະ ເພິ່ນຊິເຮັດ YouTube ນີ້ເຮັດເປັນອາຊີບເສີມພີ່ນ້ອງເນາະ ໄດ້ກໍເອົາ ບໍ່ໄດ້ກໍບໍ່ເອົາພີ່ນ້ອງເນາະ ແບບວ່າ ໃຊ່ ເພາະວ່າບາງຄົນບາງ FC ເພິ່ນກໍຖ້າເບິ່ງຢູ່ຫັ້ນນະພີ່ນ້ອງເນາະ. ນ້ອງບັດໄຊກໍບາງເທື່ອກໍຊິປ່ຽນແນວຖ່າຍຫັ້ນນະພີ່ນ້ອງ ບໍ່ໄດ້ຖ່າຍແບບຊ່ວຍເຫຼືອ ຄັນແນວວ່າເຮັດບໍ່ລອດອີ່ຫຼີພີ່ນ້ອງເອີຍ. ນີ້ກໍເອົາໃຫ້ FC ຟັງນຳກັນພີ່ນ້ອງເນາະ ກະຖາມວ່າໃຈມັກບໍ່ພີ່ນ້ອງເນາະ ບັດໄຊນີ້ກະມັກພີ່ນ້ອງເນາະ ມັກຊ່ອຍເຫຼືອຄົນ ແບບວ່າຄົນທຸກຄົນຍາກຫັ້ນນະພີ່ນ້ອງເນາະ. ແຕ່ວ່າຄັນວ່າມັນບໍ່ລອດອີ່ຫຼີກະ ເຮົາກະຊິເອົາຕົວໃຈມັກນີ້ໄວ້ກ່ອນພີ່ນ້ອງເນາະ ແລ້ວຊິໄປຫາທຶນຫາເງິນມາ ຄັນວ່າມີເງິນມີທຶນແລ້ວກໍຈັກຊິມາເຮັດໃໝ່ຫັ້ນນະພີ່ນ້ອງເນາະ. ເລື່ອງມັກນີ້ມັກຢູ່ພີ່ນ້ອງເອີຍ ວ່ານ້ອງບັດໄຊເຮັດ YouTube ມານີ້ກະເລີ່ມຕັ້ງແຕ່ຮຽນຈົບ 2023 ບໍ່ພີ່ນ້ອງ 2022 2023 ນ້ອງບັດໄຊຮຽນຈົບເນາະ ຈົບ ມ.7 ແລ້ວກໍມາເຮັດ YouTube 2024 25 2 ປີນີ້ພີ່ນ້ອງເນາະ ຊິຮອດ 2 ປີແລ້ວ ເດືອນນັ້ນ 6 ເດືອນ 7 ນີ້ກະຮອດຄົບຮອບ 2 ປີທີ່ເຮັດ YouTube ພີ່ນ້ອງເນາະ. ເອົາ ໂອເຄພີ່ນ້ອງເອີຍ ເວົ້າຫຼາຍຢູ່ຄລິບນີ້ກໍເນາະ ກະບັດນີ້ນ້ອງບັດໄຊຊິໄປອັບເດດທາງເຮືອນທາງຊານຂອງນ້ອງຈ້ອຍ ພີ່ນ້ອງເບິ່ງຊົມນຳກັນພີ່ນ້ອງເນາະ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີ ຝາກພໍ່ແມ່ພີ່ນ້ອງ ເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງບັດໄຊແດ່ພີ່ນ້ອງເອີຍເນາະ. ທີ່ສຳຄັນກໍເບິ່ງໂຄສະນາໃຫ້ນ້ອງບັດໄຊນຳແດ່ເດີພີ່ນ້ອງເດີ. ໂດຍສຸດທ້າຍຕອນນີ້ຊິຈົບຄລິບແລ້ວບັດນີ້ເນາະ ລົງແລ້ວບັດນີ້ ດຽວມາເບິ່ງນຳກັນພີ່ນ້ອງ ເຮືອນນ້ອງຈ້ອຍ ຈັບກ້ອງຫຼັງມາ ອັນນີ້ເພິ່ນກໍເທບ່ອນຈູດຂີ້ເຫຍື້ອບໍ່ພີ່ນ້ອງເນາະ ກໍເຫັນໃນຄລິບນັ້ນແຫຼະ ຄລິບບ່າວວຽງເພິ່ນພີ່ນ້ອງເອີຍ ເຮັດບ່ອນຈູດຂີ້ເຫຍື້ອອີ່ຫຍັງພີ່ນ້ອງເອີຍ. ໄມ້ຕອກມັນຍັງເກັບໂຮມໄວ້ບ່ອນດຽວເນາະ ເນຍ. ອີ່ຫຍັງໄມ້ຖູພື້ນຄືມາເຮັດໄວ້ແນວນີ້ ຄືມາແຊ່ປູນໄວ້ແບບນີ້ນີ້ເນາະ ມາຖິ້ມມາປະໄວ້ອັນນີ້ເລີຍ ອັນນີ້ເນາະ ມາຕາກໄວ້ຢູ່ ເອີຍ ນ້ອງຈ້ອຍເອີຍເນາະ. ເອົາໄວ້ເພິ່ນຍັງໃຊ້ອີກ ເພື່ອມັນເພແລ້ວບໍ່ ຍັງໃຊ້ໄດ້ຢູ່. ນ້ອງໄປໃສກະບອກໄດ້ສ່ຳບອກເນາະພີ່ນ້ອງເນາະ ເພາະວ່າເວົ້າຫຼາຍກໍບໍ່ໄດ້ພີ່ນ້ອງເອີຍ. ບາງເທື່ອກະອັນໃດທີ່ວ່າມັນບໍ່ຄັກບໍ່ແນ່ ນ້ອງໄປໃສກໍໄປບອກທາງບ່າວວຽງ ໃຫ້ບ່າວວຽງເພິ່ນບອກທາງນ້ອງຈ້ອຍເພິ່ນພີ່ນ້ອງເນາະ. ນ້ອງໄປໃສກໍເວົ້າຫຼາຍບໍ່ໄດ້ພີ່ນ້ອງເອີຍ ເພາະວ່ານັ້ນນີ້ເນາະ ກໍບອກໄດ້ສ່ຳບອກເນາະ. ເວົ້າຫຼາຍກໍຢ້ານນ້ອງເພິ່ນກໍບໍ່ຟັງຫັ້ນນະພີ່ນ້ອງເນາະ. ຕ້ອງໃຫ້ທາງບ່າວວຽງຜູ້ເພິ່ນເປັນຜູ້ໃຫຍ່ແດ່ພີ່ນ້ອງເນາະ ມາບອກອັນນີ້ກະ ເຮືອນເພິ່ນພີ່ນ້ອງເນາະ. ໂອ້ ຫ້ອງນ້ຳກະຖູຢູ່ບໍ່ນີ້? ນັ່ງຖ້າຢູ່ພີ້ ກໍດຽວວ່າຢູ່ຊິໄດ້. ສະບາຍດີເດີ. ໂດຍ ສະບາຍດີ. ໄດ້ບ່ອນນັ່ງຄັກແລ້ວບາດນີ້ເນາະ. ມັນບໍ່ຕິດກົ້ນບໍ່ນີ້? ອ້າໂທ້ ຄັກອີ່ຫຼີ. ເພິ່ນເຮັດແລ້ວຕັ້ງແຕ່ມື້ໃດນີ້ນ້ອງຈ້ອຍ? ວານນີ້. ຫາກໍແລ້ວວານນີ້. ໂດຍ. ແລ້ວເບິດແລ້ວບໍ່ບາດນີ້? ແລ້ວເບິດແລ້ວ. ຮົ້ວກໍເພິ່ນຈອດໃຫ້ຮຽບຮ້ອຍເນາະ. ໂດຍ. ກໍໄດ້ວ່າຢູ່ຊິໄດ້ ຂ້ອຍເລີຍຫາເຈົ້າຢູ່ ເຂົານ້ອງດາວກໍຫາຢູ່ ບໍ່ໄດ້ໄປເຮັດວຽກນຳນ້ອງດາວບໍ່ມື້ນີ້? ນອນບໍ່? ໂດຍ. ບໍ່ສະບາຍບໍ່? ຄືວ່ານອນຫຼິ້ນລະຫຼັບເລີຍ. ໂດຍ. ຜູ້ຊ່ວຍລະຫາຢູ່ ແລ້ວເພິ່ນວ່າ ຂ້ອຍມາສ່ອງເບິ່ງ ເອົ້າ ນອນຢູ່ນີ້ວ່າເນາະ ນອນຕັ້ງແຕ່ດົນແລ້ວບໍ່? ດົນເດ້. ແຕ່ເຂົາຜູ້ຊ່ວຍທັນມາ ຕື່ນແຕ່ເຊົ້າເຂົາມາ ເຂົາທັນໄດ້ມາກໍເລີຍນອນ. ບໍ່ເຫັນໃຜມາ. ແຕ່ວ່າມື້ນີ້ນີ້ບໍ່ໄດ້ໄປເຮັດວຽກນຳນ້ອງດາວບໍ່? ໂດຍ. ບ່າວວຽງເພິ່ນບໍ່ໄດ້ຂຶ້ນມາບໍ່ເນາະມື້ນີ້? ບໍ່ຮູ້. ຢ້ານວ່າເພິ່ນບອກ. ມື້ໃດກໍຂຶ້ນເຮືອນເຈົ້ານ້ອງຈ້ອຍ? ວັນທີ 14. ທີ 14. ໂດຍ. ທີ 14 ໂອ້ ຊິຮອດໄດ້ນີ້ກໍເນາະ ພໍດີຂຶ້ນເຮືອນນ້ອງມາຍແລ້ວເນາະ. ໂດຍ. ຖືກວັນສຸກບໍ່? ເຮືອນເຮົານະ. ໂດຍ. ຖືກວັນສຸກ ວັນທີ 14 ເນາະ ເພາະວ່າທີ 10 ນີ້ຖືກວັນຈັນ ແມ່ນບໍ່ພີ່ນ້ອງ? ເດີ ເບິ່ງໄລ່ມັນກ່ອນ ຈັນນີ້ທີ 10 ຄານ 11 12 ພຸດ 13 ພະຫັດ 14 ສຸກ. ວັນທີ 14 ອຸປະກອນທາງນີ້ເພິ່ນຊື້ໃຫ້ມາຄົບແລ້ວບໍ່? ໂດຍ. ຄົບຮຽບຮ້ອຍ. ກຳແພງນີ້ເດ້ສະ ເພິ່ນຍັງຊິທາສີຢູ່ບໍ່? ຄັນຂຶ້ນແລ້ວກ່ອນ ບໍ່ຮຽກວ່າ ຂຶ້ນແລ້ວກ່ອນຈັ່ງທາຕາມຫຼັງ. ໂດຍ. ວ່າບ່ອນນັ່ງເພິ່ນເຮັດໃຫ້ຄັກອີ່ຫຼີ ບ່ອນນັ່ງນີ້ເນາະ. ຕັ້ງແຕ່ນ້ອງພາໄຊເຮັດຢູທູບມານີ້ ຍັງບໍ່ເຄີຍເຫັນຫຼັງໃດພີ່ນ້ອງເນາະ ແບບວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍແບບວ່າທີ່ສຸດອີ່ຫຼີພີ່ນ້ອງເນາະ ແບບຊ່ອຍແບບວ່າສຸດໆເລີຍພີ່ນ້ອງເນາະ. ນັບຕັ້ງແຕ່ໝໍ້ແຫ້ງແຕກກະໂປະພີ່ນ້ອງເນາະ ເຮັດເຮືອນໃຫ້ແລ້ວ ແລ້ວກໍຊື້ອຸປະກອນຂຶ້ນເຮືອນໃຫ້ອີກພີ່ນ້ອງ ນັບແຕ່ຜ້າຫົ່ມແພປົກພີ່ນ້ອງເນາະ ລວມທັງບ່ອນນັ່ງຫຼິ້ນນີ້ພີ່ນ້ອງເອີຍ ສຸດໆນີ້ບ່ອນນັ່ງຫຼິ້ນ ແລ້ວກໍຮົ້ວນີ້ ຍັງບໍ່ເຄີຍເຫັນແບບຜູ້ໃຫຍ່ເພິ່ນເຮັດໃຫ້ປານນີ້ຫັ້ນນະພີ່ນ້ອງເນາະ. ຖືວ່ານ້ອງຈ້ອຍນີ້ບຸນຫຼາຍພີ່ນ້ອງເນາະ ຄົນມີບຸນແນ່. ຈອດໃຫ້ນີ້ເລີຍເນາະ. ມັກຢູ່ບໍ່? ຮະ? ຜູ້ຫຼັກຜູ້ໃຫຍ່ເພິ່ນມາຫຼິ້ນນີ້ກໍນັ່ງຢູ່ນອກນີ້ກໍຄັກເນາະ. ໂດຍ. ກາງຄືນນີ້ພາກັນນອນຫຼິ້ນຢູ່ນີ້ບໍ່? ຄືນນອນຫຼິ້ນ. ເຮັດໄດ້ຄືເວົ້າຄ່ອຍແທ້ດຽວນີ້ ຄ່ອຍລົງ ຄ່ອຍລົງ. ຮະ? ອໍ ບໍ່ສະບາຍບໍ່ ຄືແນວໃດ? ເປັນຫວັດ. ເປັນຫວັດ? ໂດຍ. ໂອ້ ວ່າຢູ່ເວົ້າຄ່ອຍລົງ ຄ່ອຍລົງ. ມື້ນີ້ມາຫຼາຍມື້ກໍມາປານນີ້ຈົນແລ້ວພີ່ນ້ອງເນາະ. ປັດຢູ່ບໍ່ເຮືອນນະ? ປັດນະ. ແຕ່ບໍ່ໄດ້ຖູຊື່. ປັດອະນາໄມນຳໄດ້ເຮີ້ຍເນາະ. ບັດມື້ຂຶ້ນນີ້ບໍ່ມີເວລາເດ້ ຈັກໜ້ອຍປັດເດ້. ໂດຍ. ຫ້ອງນອນຫ້ອງນ້ຳກະອະນາໄມນຳ. ອັນຖູເພິ່ນກະຊື້ມາໃຫ້ແລ້ວ ແຕ່ກີ້ວ່າບໍ່ມີອັນຖູ ອັນນີ້ອັນຖູກະຊື້ມາໃຫ້ ນ້ຳຢາກະລ້າງ ຊື້ມາໃຫ້. ແຕ່ຫ້ອງນ້ຳມັນຍັງມີກິ່ນອີກເນາະ ເຈົ້າກໍໄດ້ກິ່ນຢູ່ບໍ່? ໂດຍ. ບ່ອນອັນນັ້ນຮະ FC ບາງຄົນກໍວ່າເປັນນ້ຳມັນອັນນັ້ນ ພີ່ນ້ອງ ໃຫ້ຊື້ນ້ຳຢາມາລ້າງ. ມັນບໍ່ກ່ຽວກັນຕິກັບນ້ຳຢາລ້າງຫ້ອງນ້ຳນີ້ພີ່ນ້ອງ ເພາະວ່າມັນໝິ່ນທາງນອກພຸ້ນໃດ໋ພີ່ນ້ອງ ບໍ່ແມ່ນວ່າໝິ່ນທາງໃນໃດ໋ ໝິ່ນບ່ອນອັນທໍ່ນ້ຳພຸ້ນເນາະ. ໂດຍ. ບ່ອນອັນນ້ຳເສຍຫັ້ນນະພີ່ນ້ອງເອີຍ. ບໍ່ໄດ້ໄປດອງນຳເຂົາບໍ່? ບໍ່ໄດ້. ບໍ່ໄດ້ໄປຈັກມື້ເລີຍ? ໂດຍ. ເພາະວ່າວານຄືວ່າເຫັນເຮັດວຽກເຮືອນນ້ອງດາວບໍ່ວານນີ້? ໂດຍ. ເທພື້ນນຳເພິ່ນ. ໂດຍ. ມື້ນີ້ບໍ່ໄດ້ໄປເນາະ. ເປັນຫຍັງຈັ່ງບໍ່ໄດ້ໄປເຮັດວຽກນຳນ້ອງດາວຊັ້ນ? ເປັນຫຍັງ ຖ້າເຮັດໄປກໍບໍ່ເຫັນໄປເຮັດ ແລ້ວກໍມາ. ບໍ່ເຫັນໄປເຮັດ. ໂດຍ. ໂອ້ ມື້ເຊົ້ານີ້ຫາຈະໄປ ເຈົ້າເຂົ້າໄປແລ້ວ. ໂດຍ ແລ້ວບໍ່ມີຄົນເຮັດ. ໂດຍ. ໃຫ້ນ້ອງດາວລາວເພິ່ນວ່າ ລາວເຮັດແຕ່ເຊົ້າພຸ້ນລາວວ່າ. ເມື່ອເຂົ້າໄປບໍ່ເຫັນໃຜ ຜູ້ຊ່ວຍກໍໄດ້ມາຊ້ຳ. ເຊົ້ານີ້ຕອນຂ້ອຍມາເຫັນແຕ່ນ້ອງດາວເພິ່ນເຮັດຜູ້ດຽວ. ຜູ້ຊ່ວຍເພິ່ນຫາກໍມາຫວ່າງໜຶ່ງນີ້ ຫວ່າງ 12 ໂມງຍັງນີ້ເພິ່ນຫາກໍມາ. ນ້ອງດາວມາເພິ່ນວ່າເພິ່ນເຮັດແຕ່ດົນເພິ່ນວ່າ ເຮັດແຕ່ເຊົ້າ ເພິ່ນຕິດຈົນຫົວຄັນໄດເພິ່ນເດ້. ຢ້ານໄປດອງໄປຫຍັງນຳນ້ອງເຊລາ. ໄດ້ໄປເນາະ. ນະ. ແທ້ເຈົ້າວ່າເຈົ້າຊິໄປດອງອັນໃຜມື້ນະ ຕອນເຈົ້າວ່າ? ບໍ່ໄດ້ໄປຊ້ຳ. ບໍ່ໄດ້ໄປເລີຍ. ເມື່ອຍກໍເລີຍບໍ່ໄດ້ເມືອ. ຢູ່ບ້ານຕູມບໍ່? ໂດຍ. ແມ່ນມື້ຂຶ້ນເຮືອນນີ້ຊິບອກແມ່ຢູ່ບໍ່? ບອກແລ້ວ. ຮະ? ບອກ. ບອກຢູ່. ໂດຍ. ບອກໄປແລ້ວເນາະ ຈັ່ງວ່າເພິ່ນວ່າ ເອື້ອຍອ້າຍນ້ອງ ຍາດຕິພີ່ນ້ອງ ໄປສັງກໍບອກເພິ່ນໂລດ ໃຫ້ເພິ່ນມາຮ່ວມງານຮ່ວມຫຍັງນຳເຮົາ. ຈັ່ງວ່າຂຶ້ນເຮືອນຂຶ້ນຫຍັງກໍບໍ່ຮອດບໍ່ເຖິງ ບໍ່ໃຫ້ເພິ່ນຮັບຮູ້ເລີຍ. ປ້າພວນລາວມາຫາເຈົ້າຕອນຫາລາວຢູ່ໃສ? ບ້ານເດື່ອ. ບ້ານເດື່ອ. ໂດຍ. ໄປຮັບເອົາລາວນະ ໃຫ້ນ້ອງຫຼ້ານ້ອງຫຍັງໄປຮັບ. ເນາະ ເບິ່ງ ກິນແລ້ວບໍ່ເຂົ້າເຊົ້ານະ? ເຂົ້າເຊົ້ານະ ກິນແລ້ວ. ຕອນທ່ຽງນີ້ເດ້? ຍັງ. ຍັງບໍ່ທັນໄດ້ກິນຊ້ຳ. ກິນກັບຫຍັງເຊົ້ານີ້? ກິນກັບລາບຊີ້ນ. ໂອ້ ລາບຊີ້ນນະ ມາແຕ່ໃສ? ໄປຕັດນຳທາງພໍ່. ກະໂຫຼແຜ່ນແລ້ວນະ ຫາເພິ່ນແກ້ໄດ້ບໍ່ເພິ່ນ? ຍັງບໍ່ທັນໄດ້ແກ້ຊ້ຳ. ໂດຍ. ຄືວ່າບ່າວວຽງເພິ່ນວ່າໃຫ້ແກ້ກ່ອນຂຶ້ນເຮືອນບໍ່? ໂດຍ. ຜູ້ຫຼັກໃຫຍ່ ຜູ້ຫຼັກຜູ້ໃຫຍ່ເພິ່ນບອກມາເນາະ. ອ່ະ ບາດນີ້ດຽວມາເບິ່ງ ພາພີ່ນ້ອງເລາະເບິ່ງອຸປະກອນເຮືອນນ້ອງຈ້ອຍກ່ອນ. ໄປ ພາໄປເບິ່ງດູ ໃນເຮືອນ. ທາງນອກກໍດຽວຂ້ອຍຊິເລາະເບິ່ງເອງກໍໄດ້. ທາງນອກກໍງາມແລ້ວພີ່ນ້ອງເນາະ ຄົນເຂົ້າບໍ່ໄດ້ແລ້ວ. ກີ້ນີ້ນອນຢູ່ນີ້ບໍ່ກີ້ນີ້? ໂດຍ. ແມ່ນກາງຄືນກໍນອນແລ້ວບໍ່ຈັກ ບໍ່ທັນຂຶ້ນກະ. ຮະ? ໄດ້ນອນ ນອນແຕ່ເວັນ. ສຽງຄົນຊິບໍ່ລອດແຫຼະເນາະ. ໂອ້ຍ ສຽງຄ່ອຍເຂົ້າ ຄ່ອຍເຂົ້າ ເຍີໆໆໆແລ້ວ. ໃຫ້ເຂົ້າ ເຂົ້າກໍເພິ່ນຊື້ມາໃຫ້ສອງຊອບ. ໂດຍ. ນີ້ໃສ່ໄຟນີ້ ໃສ່ໄຟຫຍັງອັນນີ້? ນີ້ ຂອງໃຜ? ແຕ່ໃນອີກຂອງເຮົາໄດ້ເຫັນຢູ່ເຮືອນເຮົາ. ເອົາແຫ້ງແຕ່ງກະໂປະ. ໂດຍ. ເພິ່ນວ່າເພິ່ນຊິຊື້ອັນນະມາໝາຍ ເພິ່ນຊື້ມາໃຫ້ເຈົ້າໝາຍແລ້ວບໍ່? ໝາຍຖ້ວຍໝາຍບ່ວງນະ. ຍັງ. ຊື້ຄັບ. ອຸປະກອນເຊິ່ງຢູ່ໃນຫ້ອງນີ້ເບິດພີ່ນ້ອງເນາະ. ໂດຍ. ແລ້ວກໍລັອກໄວ້ ເອົາ ລັອກໄວ້ໂລດ. ເຂົ້າຈັ່ງເພິ່ນກໍຊື້ມາແລ້ວ. ນີ້ເຕະຂາໄວ້. ອ້າວ ມັນຫັກເດີ ມັນເປັນຫຍັງຫັ້ນ? ຈັກ ນີ້. ຫຶ? ນີ້ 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 ເອີ ໂອ້ຍ ລັອກໄວ້. ເນາະ. ເຮືອນນ້ອງຈ້ອຍກະປະມານນີ້ແຫຼະພີ່ນ້ອງ. ມາແຕ່ເຊົ້າພຸ້ນ. ຄືເຫັນເຈົ້າ ຫວ່າງ 10 ໂມງຂ້ອຍມາຮອດ. ຂ້ອຍມາກະເຫັນແຕ່ເຈົ້ານອນ ຂ້ອຍເລີຍບໍ່ປຸກ. ຂ້ອຍໄປຖ່າຍຄລິບນ້ອງດາວກ່ອນ ເຫັນແຕ່ເຈົ້ານອນ. ເອົາ ພີ່ນ້ອງເນາະ ປານນີ້ເບິ່ງຮົ້ວເພິ່ນກ່ອນ ພີ່ນ້ອງເອີຍ. ຄັກແລ້ວພີ່ນ້ອງ ບາດນີ້ເນາະ. ຂະໜາດວ່າເພິ່ນເຮັດບ່ອນນັ້ນແຫຼມໆຂຶ້ນພ້ອມນີ້ແຮງຄັກພີ່ນ້ອງເນາະ. ເຮັດແຫຼມໆ ແບບວ່າເປັນປາຍຂຶ້ນຫັ້ນນະພີ່ນ້ອງ. ມັນຊິເປັນເຫຼັກອີ່ຫຍັງເພິ່ນເອີ້ນ ແບບວ່າກັນຄົນຂຶ້ນ ແຕ່ວ່າກັນບໍ່ໄດ້ດອກພີ່ນ້ອງເນາະ. ນີ້ໆໆໆ ເຫຼັກແບບນີ້ ເຫຼັກແບບນີ້ພີ່ນ້ອງ ເຫຼັກແຫຼມໆ ແຫຼມໆ ແບບນີ້. ນີ້ຄືວ່າຍັງບໍ່ທັນແລ້ວບໍ່? ນີ້ນັ້ນເນາະ ສວຍງາມແລ້ວ ບາດນີ້ນ້ອງຈ້ອຍເນາະ ອຸດົມສົມບູນຄັກປານຫຍັງພີ່ນ້ອງເອີຍ. ເບິ່ງ ໃຫ້ພີ່ນ້ອງເບິ່ງນຳກັນແບບມຸມທາງໜ້າໄກໆນຳກັນພີ່ນ້ອງເນາະ ແບບວ່າເຫັນເບິດຫຼັງເລີຍ. ນີ້ພີ່ນ້ອງເນາະ ປາດທິໂທ້ ຈ້ອຍ ເຮືອນເສຍຈ້ອຍພີ່ນ້ອງເນາະ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະຄືຊິປະມານນີ້ແຫຼະເນາະ ອັບເດດເຮືອນນ້ອງຈ້ອຍ ພີ່ນ້ອງເບິ່ງໄດ້ຊົມນຳກັນພີ່ນ້ອງເອີຍ. ຂໍລາພໍ່ແມ່ພີ່ນ້ອງໄປກ່ອນພີ່ນ້ອງ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ. ຂອບຄຸນ ຂອບຄຸນ FC ທຸກຄົນທີ່ເຂົ້າມາຊົມຄລິບນ້ອງວັດໄຊແຕ່ຕົ້ນຈົນຈົບເດີພີ່ນ້ອງເດີ. ສຸດທ້າຍນີ້ກໍຂໍພອນໄຊໃຫ້ແກ່ທຸກຄົນຈົ່ງມີສຸຂະພາບຮ່າງກາຍແຂງແຮງເນາະ ຢູ່ເຢັນເປັນສຸກ ສຸກກາຍສະບາຍໃຈ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີ.